ເອົ້າ ມື້ນີ້ເປັນມື້ສັນວັນດີ ວັນທີ 12 ເດືອນ 8 2026 ແສງ ພ້ອມດ້ວຍທີມງານ ແລະກະນາຍບ້ານ ຈະເປັນສະພານບຸນ ມອບເຄື່ອງໃຫ້ກັບຊາວບ້ານ ເຂົ້າສານອາຫານແຫ້ງ ມອບໃຫ້ກັບຜູ້ປະສົບໄພນ້ຳຖ້ວມ ຢູ່ບ້ານດັງທາ ເມືອງເຊບັ້ງໄຟ ແຂວງຄຳມ່ວນ. ຍ້ອນວ່າປີນີ້ ຊາວບ້ານດັງທາປະສົບໄພນ້ຳຖ້ວມຢ່າງໜັກໜ່ວງ ແຕ່ລະເຮືອນແຕ່ລະຊານແມ່ນຖ້ວມຈົນໝົດ ເຫັນບໍ່ ຈົນນັ່ງຈະກໍຈະແກຢູ່ນີ້ ຈັກຊິເຮັດແນວໃດ. ຜູ້ໃຫຍ່ໃຈດີທີ່ມີນ້ຳໃຈງົດງາມ ມາຊ່ວຍເຫຼືອປະຊາຊົນຊາວບ້ານດັງທາໃນມື້ນີ້ ເພິ່ນກໍມີງົບປະມານຢູ່ 3 ລ້ານ 8 ແສນ ເພື່ອລາຍຫັ້ນລາຍນີ້ ຄ່າຂົນສົ່ງຕ່າງໆ ກໍຕົກຢູ່ 4 ລ້ານເຕັມໆພຸ້ນລະ. ຜູ້ໃຫຍ່ໃຈດີຜູ້ນີ້ມີຊື່ສຽງລຽງນາມວ່າ ທ່ານນາງຫຼ້າ ແລ້ວກໍພ້ອມດ້ວຍຄອບຄົວຂອງເພິ່ນ ທີ່ອາໄສຢູ່ໃນນະຄອນຫຼວງວຽງຈັນ. ເພິ່ນກໍໄດ້ຈັດການເລື່ອງການໂອນເງິນມາຊື້ເຂົ້າສານອາຫານແຫ້ງ ໂດຍສະເພາະກໍແມ່ນໝີ່ໄວໆ ປາກະປ໋ອງ ນ້ຳດື່ມ ທີ່ຜູ້ປະສົບໄພນ້ຳຖ້ວມຕ້ອງການ. ແຕ່ລະຄົນກໍຊ່ອຍກັນໄດ້ ຊ່ອຍກັນຈັດເປັນຖົງເນາະ ຫຼັງຈາກເອົາມາແລ້ວກໍຈັດເປັນຖົງ ເປັນຖົງ ເຮັດເປັນຖົງໃຜຖົງມັນ ຕາມຈຳນວນຄອບຄົວຂອງບ້ານ ໃຫ້ມັນຄົບຄູ່ຄົນເລີຍໄດ໋ນີ້. ຫຼັງຈາກນັ້ນທີມງານຂອງພວກເຮົາກໍເຮົາໄປຖວາຍໃຫ້ກັບຄູບາສາກ່ອນ ກ່ອນທຳອິດທຳອໍຫັ້ນນະ ແລ້ວກໍຄ່ອຍຍ້າຍໄປ ຂີ່ເຮືອຍ້າຍໄປຕາມເຮືອນຕາມຊານຫັ້ນນະເນາະ. ບາງຄົນກໍວ່າເຍາະເອາະຢູ່ທາງແດງ ມັນກໍເອາະບໍ່ໄດ້ເດ້ ມັນມີແຕ່ເຮືອ ກໍເລີຍຍ້າຍເລາະຍ້າຍຕາມເຮືອນຕາມຊານ ໃຫ້ມັນໂຕເຖິງນະ. ແມ່ນເພິ່ນມາຢູ່ເຮືອນກໍຝາກໄວ້ນຳ ຝາກໄວ້ນຳພີ່ນ້ອງທີ່ຢູ່ໃກ້ຄຽງກັນນັ້ນ. ຜູ້ອຸບຖຳຄ້ຳຊູ ເພິ່ນເນັ້ນມາວ່າຕ້ອງໃຫ້ມີທຸກເຮືອນ ສະນັ້ນພວກເຮົາກໍຈັດຖົງນີ້ໃຫ້ມັນເຫຼືອໄປເລີຍເນາະ. ຖ້າເຫຼືອແລ້ວກໍຍ້າຍເດັກນ້ອຍເດັກໃນໄປນຳມື້ນັ້ນລະ. ລະດັບນ້ຳໃນມື້ນີ້ກໍຖືວ່າຍັງຫຼາຍ ຍັງຫຼາຍຢູ່ເນາະ. ພື້ນເລົ້າກໍຈົນຊິຈຸພື້ນເລົ້າແລ້ວ ຈັກເຮັດແນວໃດດຽວນີ້ນະ. ຄັນວ່າມີຟ້າລົມຝົນຕົກມືດຄຶ້ມມາ ຫຼືວ່າຍັງສືບຕໍ່ໃນການນ້ຳຂຶ້ນຢູ່ນີ້ກໍ ໂຢ ມັນກໍຊິບໍ່ແຫ້ງແລ້ວນີ້ ຊິໄປເຊີມາເຊີກັນທັງຍະທັງຊາໄດ໋ນີ້. ໃສ່ເຮີ ບາງຄົນແຮ່ງເຕັກເອາະຈາກເຮືອນກໍມີໄດ້ແບບນີ້ລະ ເຮືອກໍມີດາມລຳໜຶ່ງ. ແຕ່ເຖິງຈະຍະສ່ຳໃດກໍ ທີມງານຂອງພວກເຮົາກໍປະຕິບັດໄປຈົນສຸດຄວາມສາມາດພຸ້ນລະ. ມີສອງລຳເຮືອມື້ນີ້ນະ ພວກເຮົາ ໃນການເອົາເຄື່ອງບໍລິຈາກໄປໃຫ້ຜູ້ປະສົບໄພນ້ຳຖ້ວມຢູ່ບ້ານດັງທາ ເມືອງເຊບັ້ງໄຟ. ທີມງານຊາວບ້ານເພິ່ນກໍໄດ້ຊ່ອຍເນາະ ຊ່ອຍຈັດ ຊ່ອຍພາຍເຮືອ ແລ້ວກໍຊ່ອຍເລາະຕາມບ້ານຕາມເຮືອນ ໃຫ້ມັນຄົບຄູ່ຄົນໂລດໄດ໋. ບໍ່ແມ່ນວ່າຜູ້ເລີກໍມີໄດ້ ຜູ້ຢູ່ສູງກໍໄດ້ຄືດຽວ. ຄົນໃນບ້ານນີ້ແມ່ນປະສົບໄພນ້ຳຖ້ວມຈົນໝົດຄູ່ຄົນພຸ້ນລະ. ຄັນມີແມ່ນເຮືອນກໍເປັນດິນໄຮ່ ດິນນາ ດິນສວນ ດິນຜະເຫຼີໄປນີ້ນະ ມັນກະປະສົບໄພນ້ຳຖ້ວມນຳກັນຫັ້ນລະ. ແນວໃດກໍສູ້ໆເດີພີ່ນ້ອງເດີ. ເບິ່ງແດ່ ເພິ່ນກໍດີໃຈໄດ໋ ເພິ່ນໄດ້ອັນນີ້ກະ ເພິ່ນໄດ້ຂອງບໍລິຈາກຈາກຜູ້ໃຫຍ່ໃຈດີນີ້ນະ ທັງລູກທັງຫຼານກະເອາະມາຮັບ. ໂອ້ ເພິ່ນກໍນົບເອົາຢ່າງດີໄດ໋ ເພິ່ນກໍ ສູ້ໆເດີພີ່ນ້ອງເດີ. ແນວໃດກໍຈັກໜ້ອຍມັນກໍແຫ້ງລະ ອັນນ້ຳນີ້ ຄັນມັນແດດຢູ່ແບບນີ້ມັນກໍແຫ້ງລະ. ທາງພຸ້ນກໍໄດ້ເຮືອລຳນັ້ນກໍ ເພິ່ນກໍເລາະສົ່ງໄດ໋ ທາງພຸ້ນກໍເລາະ ອັນນີ້ກໍເລາະ ອັນນີ້ກໍມາແຕ່ເຊີມອງ ເພິ່ນກໍຍື່ນເຮືອເລີຍ. ອັນນີ້ກໍມີແຕ່ຍະດອກ ເລື່ອງການຍື່ນການຕ້ອນນີ້ນະ ຄະແນນໄດ້. ປະຊາຊົນເຫັນເຮືອພວກເຮົາໄປເລາະສົ່ງຂອງບໍລິຈາກນະ ເພິ່ນກໍດີໃຈ ແລ້ວເພິ່ນກໍຍ່າງລົງມາເອົາຢູ່ຫົວຄັນໄດ ຍ່າງລົງມາເອົາຢູ່ປະຕູບ້ອງເອມແບບນີ້ຫັ້ນນະ. ຕອນນີ້ກໍຫາກະເລາະມາຮອດບ້ານນ້ອຍ ຍັງບໍ່ໄດ້ຮອດບ້ານໃນເດ້. ອັນນີ້ມາບ້ານນ້ອຍສາກ່ອນ ຍ້ອນວ່າບ້ານນ້ອຍ ເລາະບ້ານນ້ອຍແລ້ວຈຶ່ງໄປບ້ານໃຫຍ່ຫັ້ນນະ. ບ້ານນ້ອຍມັນກໍມີເຮືອນຈຳນວນມີຫຼາຍປານເລີ ກໍເລີຍມາບ້ານນ້ອຍສາກ່ອນ. ບ້ານນ້ອຍເພິ່ນກໍຖ້ວມໜັກແຮງເດ້ພຸ້ນ ພາຍເຮືອຈົນວ່າອ້ອມບ້ານ ເຮືອນແຕ່ລະຄົນນະ ສະບາຍແຕ່ເປັດນີ້ແຫຼະນີ້ ບໍ່ໄດ້ຖ້ວມຫຼັງເປັດຈັກເທື່ອດອກ ນ້ຳຖ້ວມນີ້. ແຕ່ລະເຮືອນແຕ່ລະຊານກະຖືວ່າເຮົາກະຍ້າຍມາຮອດນີ້ກະຖືວ່າເຄິ່ງແລ້ວເນາະ. ແລ້ວກະເບິ່ງແດ່ແຕ່ລະເຮືອນ ບາງເຮືອນນະມີໝາ ໂອ້ຍ ອີ່ຕົນ ທັງໝາທັງເປັດທັງໄກ່ ເອົາເຮືອນຊານພຸ້ນລະໄວກະ. ມາຮອດເຮືອນຫຼັງນີ້ກະ ເພິ່ນກະ ເຮືອນເພິ່ນຊັ້ນດຽວຢູ່ ແຕ່ເພິ່ນກະຍັງບໍ່ຖ້ວມເດ້ເນາະ. ເພິ່ນກະ ຖືວ່າຍັງບໍ່ຫຼາຍປານໃດເດ້ນີ້ ຄັນຫຼາຍນີ້ ປາດໂທ້. ມາຮອດກາງບ້ານເນາະ ແລ້ວກໍອັນນີ້ກໍແມ່ນເຮືອນປ້າເພັງ ເພິ່ນກໍດີໃຈແຮງ ເພິ່ນກໍຍ່າງອອກມາເອົາເລີຍໄດ໋ ເປັນຕາອີ່ຕົນເພິ່ນໄດ໋ ເພິ່ນກໍຢູ່ກັບລູກກັບຫຼານນະ ບໍ່ໄດ້ຢູ່ກັບໃຜໄດ໋ນີ້ ຕາອີ່ຕົນເພິ່ນຢູ່ກໍໃຫ້ເພິ່ນໄປ ແລ້ວກໍມາເຮືອນຫຼັງນີ້ກໍໃຫ້ເພິ່ນໄປອີກ ແລ້ວກໍມາເຮືອນຫຼັງນີ້ກໍຕິດໆດຽວໄດ໋ ແຖວນີ້ມັນກໍແຈກສຳບາຍຢູ່ໄດ໋ ແຖວນີ້ມັນເຮືອນຖີ່ໆດຽວໜຶ່ງໄດ໋. ມາເບິ່ງສະພາບນ້ຳຢູ່ກາງບ້ານ ກໍພາທ່ຽວພາຍເຫີໄປມາໄປມາຢູ່ນີ້ແຫຼະ ຈະໄປທາງເລິກ. ອັນນີ້ກໍຢູ່ແຕ່ລູກ ກໍເຫີແຕ່ລູກເນາະ. ສະພານບຸນແນວມື້ນີ້ ທີມງານຂອງພວກເຮົາກໍໄປຢືນຮອດເຮືອນຮອດຊານ ຮອດມືຮອດ ໄດ້ນະ ໄດ້ຄົບທຸກຄົນ ບໍ່ຢ້ານວ່າຊິບໍ່ໄດ້. ແລ້ວກໍເລື່ອງຂອງກິນ ເຂົ້າສານອາຫານແຫ້ງຕ່າງໆ ກໍບໍ່ໄດ້ໃຫ້ມັນເຫຼືອ ຕ້ອງແຈກຢາຍໃຫ້ມັນໝົດຄູ່ຄົນນີ້ແຫຼະ ໝົດຄູ່ເຮືອນຫຼັງຄານີ້ເລີຍ. ມາເບິ່ງສະພາບບາງບ່ອນ ປ້າ ເລົ້ານີ້ກໍຈົນຊິຈຸພື້ນລະໄດ໋ນີ້ໄດ໋ ເລົ້າຫຼາຍລະແທ້ ມາດອນນີ້ນະ. ເຮືອນນີ້ກໍ ດອນນີ້ນີ້ເລິກກວ່າໝູ່ໄດ໋ ຢູ່ກາງບ້ານນີ້ ມື້ນີ້ຂີ້ມິ້ມຢູ່ ຍັງອີດດຳເຊາະນີ້ກໍຮອດລະນີ້. ເພິ່ນກໍຍ່າງໃສ່ເຫີນີ້ອອກມາເອົາເນາະ ມັນຍະ ມັນເລວຍະ. ຜູ້ນີ້ສະໂຍມີເວົ້າແລ້ວອອກບໍ່ໄດ້ເລີຍ ຜູ້ ຈະໄດ້ເອົາໄມ້ຟອຍນະມາຢື້ເອົາ ເກາະເອົາໄດ໋. ປາຂັນນີ້ໃຄແນ່ນີ້ ໄດ້ໂຖຄັນໄດກ່າຍຂຶ້ນໄປ. ໂອ້ຍ ຈະແມ່ນວ່າສະພານເມືອງຟ້າ ລາວກໍຢູ່ສູງເຕີບ ແຕ່ລາວກໍໄດ້ຢູ່ຄົນດຽວ ໄດ້ຢູ່ກັບລູກຄົນໜຶ່ງ ແລ້ວກໍຢູ່ ມີເຍອະຄັກໄປເລີຍແຫຼະ ຍາມນ້ຳຖ້ວມນີ້ເຊີ. ເພິ່ນກໍຢູ່ແຄມທາງຢູ່ ແຕ່ວ່າລູກຄົນດຽວເນາະ ຢູ່ອັນນີ້ກໍເອົາຄືກັນ ຮັບອັນມາສົ່ງຮອດໂຫຄັນໄດເຮືອນເລີຍນະ. ນີ້ກໍມາຮອດແຄມທາງແລ້ວ ເພິ່ນກໍເຮືອນເພິ່ນກໍຕິດທາງຢູ່ ແຕ່ກໍປະສົບໄພນ້ຳຖ້ວມຄືກັນຫັ້ນລະ. ໝູໝາເປັດໄກ່ກໍຄວາມມາອຶດບ່ອນຢູ່ ເພິ່ນນະ ສັບລາບຢູ່ແຕ່ແຄມທາງແດງພຸ້ນ. ອັນນີ້ກໍມາຮອດເຮືອນເອື້ອຍບູນເນາະ ເຮືອນເອື້ອຍບູນນີ້ກໍ ເພິ່ນກໍເອົາເນາະ ເອົາໃຫ້ນະ ແຕ່ລະຄົນໃຫ້ໄດ້ຄູ່ຄົນ ແລ້ວກໍໃຫ້ໄດ້ຄູ່ຄອບຄົວເລີຍ ບໍ່ມີວ່າຄອບຄົວໃດຊິມີໄດ້ຫັ້ນນະ. ນອກຈາກຄອບຄົວຜູ້ທີ່ໄປໄທ ຫຼືໄປເຮັດວຽກເຮັດງານຢູ່ບ່ອນອື່ນ. ເຖິງຈະເປັນນ້ຳໃຈເລັກໆນ້ອຍໆ ທາງຜູ້ໃຫຍ່ໃຈດີເພິ່ນມາມອບໃຫ້ໃນມື້ນີ້ ທາງແຖວບ້ານດັງທາຂໍຂອບມົກຂອບໃຈ ເພິ່ນວ່າ ຂໍມົກຂອບໃຈໄປທາງທ່ານນາງຫຼ້າ ແລະທາງຄອບຄົວຂອງເພິ່ນ ຂໍໃຫ້ສຸກກາຍສຸກໃຈ ໄປທາງໃດກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີຫຼ້າເດີ.